ນະ ຢູ່ ຝາກຢູ່ເຮືອນໝູ່ຢູ່ທາງນອກ. ອໍ ບໍ່ໄດ້ເອົາເຂົ້າມາໄວ້ນີ້. ໂດຍ. ຂະໜາດລາວມາແປັບດຽວຍັງວ່າເຄື່ອງຂອງຫຼາຍປານນີ້ ຂ້ອຍຄິດວ່າມີແຕ່ອັນສອງອັນ. ກໍເປັນເສື້ອຜ້າ ແລ້ວກໍເປັນຜ້າຫົ່ມ. ໂອ້ ກໍຕອນນັ້ນ ຕອນເຈົ້າອັນມາແຕ່ກີ້ໄດ້ໃຊ້ລົດມາແນວໃດ? ບໍ່ ມາຊື້ເອົາຢູ່ນີ້. ອໍ ລາວມາຊື້ເອົາມາໄວ້ກ່ອນ. ໂດຍ. ເນາະ. ເລື່ອງ ຖືກລາວລ້ຽງງູເຫົ່າປານນີ້. ໄປແຕ່ເຊົ້າບໍ່ ອັນພໍ່ຈ້ອຍ? ກໍປະມານ 7 ໂມງເນາະ ເພິ່ນອອກໄປ. ປະມານ 7 ໂມງ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວຈ້ອຍກໍໄດ້ເດີນທາງມາຫາທາງເອື້ອຍມຸດເພິ່ນເນາະ ເພິ່ນກໍຢູ່ເຮືອນຢູ່ພີ່ນ້ອງ. ມື້ນີ້ກໍທາງຜົວເພິ່ນນີ້ຊິໄປຕິດຊາເລັງເນາະ ເພາະວ່າທາງຜົວເພິ່ນຊິໄປຕິດຊາເລັງຢູ່ອັນນັ້ນແຫຼະ ຢູ່ບ້ານບັກນາວເພິ່ນວ່າ ບໍ່ຮູ້ວ່າບ້ານບັກນາວຢູ່ໃສ ບ່າວຈ້ອຍກໍບໍ່ຈັກຄືກັນນະພີ່ນ້ອງເນາະ. ມື້ນີ້ກໍໄດ້ເດີນທາງມາຮອດເຮືອນຮອດຊານເພິ່ນ ເຫັນເອື້ອຍມຸດຢູ່ພຸ້ນພໍດີພີ່ນ້ອງເນາະ ກໍຊິມາຖ່າຍໃຫ້ພໍ່ແມ່ພີ່ນ້ອງອັບເດດໃຫ້ເບິ່ງເນາະ ວ່າທາງເອື້ອຍມຸດຕຽມພ້ອມແລ້ວບໍ່ວ່າຊິໄປພີ່ນ້ອງເນາະ ກໍຊິໄປເບິ່ງໄປຊົມນຳກັນພີ່ນ້ອງເນາະ. ກໍຊິບໍ່ຊັກຊ້າເສຍເວລາ ຫຼັງຈາກວ່າເຮົາມາຫາທາງຢູ່ເຮືອນນ້ອງກະຕຸກ ຫຼືວ່າເຮືອນນ້ອງແຕນັ້ນແຫຼະພີ່ນ້ອງເນາະ. ນີ້ແຫຼະ ກໍໄດ້ເດີນທາງມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ເຂົ້າມາກະມີແຕ່ສວນອ້ອຍນະພີ່ນ້ອງເນາະ ແຖວນີ້ກະງຽບເຫງົາເນາະ. ຈັ່ງໃດກໍຝາກແມ່ໆກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງເນາະ. ຖ້າວ່າຜິດພາດປະການໃດ ບ່າວຈ້ອຍກໍຂໍໂທດຂໍອະໄພນຳ. ກະລົງຄລິບໄປກໍຄືບໍ່ຄ່ອຍມີຄົນເບິ່ງຄົນຊົມປານໃດພີ່ນ້ອງເນາະ. ທາງບ່າວຈ້ອຍນີ້ບໍ່ຮູ້ວ່າເປັນອີ່ຫຍັງ ເພິ່ນບໍ່ຢາກເບິ່ງບ່າວຈ້ອຍບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ຕິຊົມກັນມາໄດ້ເນາະ ທຸກຄອມເມັນ ທຸກກົດໄລກົດແຊ ດູຄລິບບ່າວຈ້ອຍນີ້ເດີພີ່ນ້ອງ. ເພາະວ່າເຮັດຄລິບມານີ້ກໍດົນແລ້ວລະພີ່ນ້ອງເນາະ ກະຄົນເບິ່ງກໍບໍ່ຫຼາຍ ບໍ່ຮູ້ວ່າເປັນຫຍັງພີ່ນ້ອງເນາະ. ເຫດແລະຜົນອີ່ຫຍັງທີ່ວ່າຄົນເພິ່ນບໍ່ຢາກເບິ່ງບໍ່ຢາກຊົມເນາະ. ບໍ່ເວົ້າຫຼາຍໃຈຫ້າງ ພີ່ນ້ອງ ກໍຊິພາໄປຫາທາງເອື້ອຍມຸດເພິ່ນເລີຍເນາະ ວ່າເອື້ອຍມຸດເພິ່ນກໍຢູ່ເຮືອນຢູ່ຊານຢູ່ເນາະ. ກໍຊິໄປຖາມຂ່າວຖາມຄາວເນາະ ວ່າເພິ່ນແລ້ວແລ້ວບໍ່ ຊາເລັງທີ່ວ່າຜົວເພິ່ນໄປຕິດຫັ້ນນະ ຫຼືວ່າຈັ່ງໃດ. ໄປພີ່ນ້ອງເອີຍ. ເອົ້າ ເກັບເຄື່ອງເນາະ. ໄປທາງໃດລະຄົນນະ? ໂອ້ ຂຽດມາຊື້ມາວານນີ້ແລ້ວ ຈານເກືອມາແລ້ວ ມາໃຫ້ມາເລີຍ ມັນຕາຍເບິດເດ້ ມັນຕາຍແບບ ຕາຍວານ. ເອົ້າ ລາວຢູ່ຢູ່ບໍ່ນີ້? ໄປເລີຍບໍ່? ນີ້ ຊາເລັງພຸ້ນບໍ່ຈັກ ທາງຈ້ອຍຕົວະ ບໍ່ວ່າເມຍຢູ່ເຮືອນນະ. ລາວຢູ່ເຮືອນ. ໂອ້ ເຄື່ອງຂອງຕຽມຮຽບຮ້ອຍແລ້ວເນາະ ພີ່ນ້ອງເອີຍ. ອີ່ຫຍັງນີ້? ເສື້ອຜ້າ ຄຸ ໝໍ້ຫວດ ໝໍ້ ເອົ້າ ໝໍ້ແຂກແຕກກະໂປະ ແຂກມາບໍ່ມື້ນີ້? ທັກທາຍສະບາຍດີເນາະ. ອີ່ຫຍັງອັນນີ້ນະ? ມອດເວົ້າແລ້ວຕົກໃຈແທ້. ໃສເນາະ ເອີຍມອດ ຢູ່ບໍ່? ຫາຫຍັງນັ້ນນະ? ສຽງເຮົາຢູ່ ເຮັດວຽກຢູ່ ລາວກຳລັງເຮັດວຽກເຮັດງານຢູ່. ຕຽມເຄື່ອງຕຽມຂອງ ໄປເຮັດແນວໄປເຮັດເນາະ. ຈ້ອຍ Channel ບໍ່ມາ. ແມ່ນ. ໄປນັ່ງຢູ່. ໂອ້ ລົມບໍ່ດີມື້ນີ້ກະ ລົມພັດວີວີ ເນາະ ລົມພັດວີວີບໍ່? ແມ່ນ ພັດໂອ້ຍ ຈັກ ຂະໜາດລາວມາແປັບດຽວກໍຍັງຫຼາຍເລີຍ ເຄື່ອງຂອງ. ແມ່ ມາລາວເລີ່ມຕຸ້ຍແລ້ວເດ້. ນີ້ໃຊ້ແລ້ວເນາະ. ໂອເຄ ຈັກຊື່ ເອີ ເກັ່ງອີ່ຫຼີ. ດຽວດ້ວຍເດ້ ຕະກີ້ເຫັນເຫັນມາຢູ່ເດ້. ພໍໃຜເຮັດຈົນແປນຕິ. ເປັນໄດ້ບ່າວໂອລິຢູ່ໃສດຽວນີ້? ຈັກແລ້ວ. ຢູ່ກັບ ບ່າວໄພ ແມ່ນບໍ່? ໄພຢູ່ໃສ? ເຫວ ໂອ້ ເຫວ ເອົາ ມານັ່ງຖ້າກ່ອນ ເດັກອອກມາແລ້ວນີ້ຊິເນາະ ລາວອອກມາແລ້ວ ເອົາ ຕຽມເກັບອອກມາເບິດແລ້ວບໍ່ ເຄື່ອງຢູ່ໃນ ໂອ້ ບໍ່ເຂົ້າມາໄດ້ໄໝລູກ? ຢ່າມັນ ມັນບໍ່ໄດ້ດື້ມາເນາະ ຢ່າດອກ ເມື່ອຍກໍໄດ້ ໂອເຄ ເອົາ ໄປເລີຍ ສະບາຍດີເດີ. ເອົາມາໂຕ້ມາສຽງຫົວກັນເນາະ ໂອ້ ເກັບຮຽບຮ້ອຍເຄື່ອງບາດນີ້ເນາະ ເກັບຂອງຮຽບຮ້ອຍ ເປັນຈັ່ງໃດ ເພື່ອອັນເຮັດສະເລັງບໍ່ແລ້ວເດ້ ຈະເຮັດຈັ່ງໃດ ເກັບເຄື່ອງແລ້ວເບິດແລ້ວນີ້ ເອົາໄປສຽບມັນເອົາໄວ້ໃຫ້ແດ່ ນີ້ ສຽບນີ້ ໄປໂຍນຖິ້ມເຂົາ ໃຊ້ວ່າເຂົ້າສານ ໃຊ້ເຂົ້າສານ ເຂົ້າ ສານນະ ຢູ່ ຝາກຢູ່ເຮືອນ ອັນ ໝູ່ຢູ່ທາງນອກ ອໍ ບໍ່ໄດ້ເອົາເຂົ້າມາໄວ້ນີ້ ໂດຍ ຂະໜາດລາວມາແປັບດຽວຍັງວ່າເຄື່ອງຂອງຫຼາຍປານນີ້ ຂ້ອຍຄິດວ່າມີແຕ່ອັນສອງອັນ ກໍເປັນເສື້ອຜ້າ ແລ້ວກໍເປັນຜ້າຫົ່ມ ກໍ ຕອນນັ້ນ ຕອນເຈົ້າອັນມາແຕ່ກີ້ໄດ້ໃຊ້ລົດມາແນວໃດ? ບໍ່ ມາຊື້ເອົາຢູ່ນີ້ ອໍ ລາວມາຊື້ເອົາມາໄວ້ກ່ອນ ໂດຍ ເນາະ ໄປເບິ່ງ ຖືກລາວລ້ຽງງູເຫົ່າປານນີ້ ໄປແຕ່ເຊົ້າບໍ່ ອັນ ພໍ່ຈ້ອຍ? ກໍປະມານ 7 ໂມງເນາະ ເພິ່ນອອກໄວ້ກ່ອນ ປະມານ 7 ໂມງ ເອົາແຕ່ໃສ່ຢູ່ນີ້ເນາະ ຍັງບໍ່ແລ້ວລະບໍ່? ໄປຊັ້ນນະ ບ່ອນຊິໄປຢູ່ນະ ອັນ ບ່ອນຫ້ອງພັກນ້ອງເມກບໍ່? ໃກ້ກັນບໍ່? ຮູ້ບໍ່ນ້ອງເມກ? ບໍ່ ບໍ່ຮູ້ ລາວບໍ່ຮູ້ ຫ້ອງພັກຂອງເອື້ອຍພອນ ຂ້າງປ້ຳນ້ຳມັນວຽດສາຍຫັ້ນນະບໍ່? ຕົງຂ້າມບໍ່? ບໍ່ ຢູ່ຫຼັງຕະຫຼາດສີ່ແຍກ ຫຼັງຕະຫຼາດ ກະຊອຍທີ່ບອກທີ່ໄປຖ່າຍເມື່ອວານ ຫຼັງຕະຫຼາດ ຈັກບໍ່? ນັ້ນແຫຼະຂອງຮອດ ຕ້ອງຖາມຜູ້ວຽງ ມັນຫຼາຍເດ້ ເຮົາກໍບໍ່ນັ້ນຄືກັນນະ ມັນຫຼາຍປ້ຳເນາະ ມັນຫຼາຍເດ້ຂອງພັກແກນະ. ເປັນແນວໃດ ຊິໄປກ່ອນບໍ່ ຫຼືວ່າຖ້າພໍ່ຈ້ອຍແລ້ວກ່ອນ? ກໍເອົາເຄື່ອງໄປກ່ອນກໍໄດ້ ເຮົາຕ້ອງໂທຖາມພໍ່ຈ້ອຍກ່ອນໄດ໋ເນາະ ຖ້າວ່າບ່າວມີວຽກຕໍ່ ເອົາຂອງໄປສົ່ງກໍໄດ້ ເອົາຂອງໄປສົ່ງແລ້ວເຈົ້າກໍໄປພ້ອມໄດ໋ ແບບນີ້ນະ ເພາະວ່າບໍ່ໄດ້ ບໍ່ໄດ້ເນາະ ເຄື່ອງຂອງ ເອົ້າ ເຖິງແລ້ວບໍ່ໄປ ເຈົ້າຊິຮູ້ຈັກຫ້ອງວ່າຊັ້ນ ຄັນບໍ່ໄດ້ແມ່ນຫົວເດ້ເນາະ ເຖິງແລ້ວບໍ່ໄປ ບໍ່ໄດ້ຈັກຫ້ອງແລ້ວ ຈັກແທ້ແລ້ວ ຫຼືວ່າໄປ ອັນພໍ່ຈ້ອຍກ່ອນບໍ່? ແຕ່ວ່າເພິ່ນຊິແລ້ວແລ້ວບໍ່ນະ ໂທຖາມເພິ່ນກ່ອນນະ ຄຸຍເບິ່ງກັບພໍ່ຈ້ອຍກ່ອນ ແມ່ນ ພໍ່ຈ້ອຍເວົ້າວ່າ ຖ້າໄປພ້ອມກັນນະ ຢ້ານມັນຄ່ຳເນາະ ໂອ້ ເພິ່ນນະ ຈັ່ງຊັ້ນບໍ່? ຫຼືວ່າເອົາໂຕນີ້ໄປກ່ອນ ແລ້ວພໍ່ຈ້ອຍແລ້ວໂຕນັ້ນ ແລ້ວຂີ່ລົດຕາມຫຼັງບໍ່? ຂີ່ລົດຕາມຫຼັງໄປ ມັນຈະງ່າຍ ມັນບໍ່ໄດ້ແລ້ວ ມັນບໍ່ໄດ້ເບິດໄດ້ຖ້ຽວດຽວ ຊາເລັງ ເຂົ້າສານກະສອງສອບ ລະເຄື່ອງຫຼາຍໆນີ້ເນາະ ມັນບໍ່ແລ້ວຢູ່ແລ້ວ ແມ່ມົດຄິດວ່າແນວໃດ? ກໍແລ້ວແຕ່ທີ່ບ່າວມາຊ່ອຍ ເພື່ອຄວາມສະດວກເນາະ ເພາະວ່າ ບໍ່ໝົດເນາະ ໂດຍ ວ່າຖ້າຢູ່ພຸ້ນກັບຖ້າຢູ່ເຮືອນ ກະ ບໍ່ໄດ້ຕ່າງກັນປານໃດເນາະ ບໍ່ຕ່າງກັນ ເຮົາໄປຖ້າຢູ່ຫ້ອງພັກ ເພາະວ່າພໍ່ຈ້ອຍກໍຮູ້ຈັກຫ້ອງພັກແລ້ວເນາະ ໂດຍ ແນວໃດກໍຊິນອນຢູ່ພຸ້ນແລ້ວມື້ແລງເນາະ ໂດຍ ກໍຄືເພິ່ນໄປເຮັດນີ້ ໄປເຮັດຊາເລັງບໍ່? ໂດຍ ຫາຊິໄປມື້ເຊົ້ານີ້ ໂດຍ ແລ້ວຊິແລ້ວຢູ່ບໍ່ຊະເອື້ອຍ? ກໍເພິ່ນນັດຄືມື້ວານນີ້ ຄືເພິ່ນບອກກໍວ່າປະມານບ່າຍໂມງ ເອົາໂທລະສັບບ່າວຈ້ອຍ Channel ນີ້ໃຫ້ໂທຫາ ສ່ວນໃດຂ້ອຍ ຄຸຍກັບຜົວລາວເບິ່ງ ແມ່ນ ຖ່າຍຄລິບໃຫ້ມັນແລ້ວກ່ອນ ດຽວຈັ່ງຖາມ ຖ່າຍຫັ້ນເນາະ ກໍດົນເຕີບໄດ້ ເພື່ອຊິເຮັດຊາເລັງແລ້ວເນາະ ເພື່ອຊິເຮັດຊ່ວງແລ້ວ ພີ່ນ້ອງເອີຍ ກໍຖ່າຍໃຫ້ມັນແລ້ວກ່ອນ ຈັ່ງຖາມລາວ ໃຫ້ພໍ່ແພດຖາມ ເອົາ ຈັກໜ້ອຍຈັ່ງໂທຊະເນາະ ຈັກໜ້ອຍຈັ່ງໂທຫາທາງອັນພໍ່ຈ້ອຍເພິ່ນ ຖາມພໍ່ແພດ ເອົ້າ ກົບເບິດບໍ່? ກິນເຂົ້າແລ້ວບໍ່ມື້ນີ້ນະ? ກິນແລ້ວ ກິນກັບຫຍັງນະ? ກິນເຂົ້າຕົ້ມໄຂ່ ກິນເຂົ້າຕົ້ມໄຂ່ ໂດຍ ທາງອັນພໍ່ຈ້ອຍເພິ່ນກໍກິນເຂົ້າແລ້ວກໍຈັ່ງໄດ້ໄປບໍ່? ໂດຍ. ແລ້ວໄປຢູ່ພຸ້ນ ໄປເຊົ່າຫ້ອງເຊົ່າຫຍັງ ແລ້ວກໍວາງແຜນກັນໄວ້ແນວໃດນະ? ກໍວາງແຜນກັນໄວ້ວ່າຊິຄ້າຂາຍເນາະ ກໍມີທຶນມີກຳໄລຫຍັງຊີ້ ຫາຄ້າຂາຍ. ໂດຍ. ໃສ່ຊາເລັ້ງບໍ່? ໂດຍ. ຂ້ອຍໄດ້ຍິນ FC ວ່າໃຫ້ລາວຂາຍກັບເຂົ້າ ຫຼາຍຄົນເດ້. ໂດຍ. ຂາຍກັບເຂົ້າ ຂາຍກັບເຂົ້າ ຂາຍໄປສັງ ແບບວ່າຂອງກິນນີ້ນະ ບໍ່ຮູ້ວ່າມັນເປັນອີ່ຫຍັງໃນຂອງກິນ ມັນຫຼາຍຢ່າງ. ໂຮງງານກໍຫຼາຍເດ້ຊັ້ນນະເນາະ. ໂດຍ. ໂຮງງານກ້ອງບໍ່ ໂຮງງານຊັ້ນ ເຮົາໄປຂາຍຕາມໂຮງງານອີ່ຫຍັງຫັ້ນນະ. ແລ້ວມັນຍັງຊິໄດ້ ເຂົາວ່ານະ. ການຄາດຝັນໄວ້ກໍ ຝັນໄວ້ກໍວ່າຊິຂາຍກັບເຂົ້າເນາະ. ເພາະວ່າຜູ້ໃຫຍ່ເພິ່ນພ້ອມຫຼາຍຄົນ. FC ເຈັບ ຂໍອະໄພນຳນະ ກໍແຫ້ງ. ໂດຍ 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 ແຕ່ວ່າບໍ່ຄ່ອຍດັງປານໃດເນາະ. ໂດຍ. FC ກໍວ່າຂາຍກັບເຂົ້າເດີ ໃຫ້ເອື້ອຍມຸດເພິ່ນຂາຍກັບເຂົ້າກັບນ້ຳ ຂາຍຂະໜົມ ອີ່ຫຍັງນະ ຕິດຂະໜົມເຂົ້າຕົ້ມໄປຫຼາຍໆຢ່າງ. ໂດຍ. ຊາເພິ່ນເວົ້າດອກ ເຮົາກໍບໍ່ຮູ້ຄືກັນ. ລອງໄປກ່ອນເລື້ອຍໆເນາະ ເພາະວ່ານັ້ນ ເຮົາຄ່ອຍເສີມໆໄປເລື້ອຍໆນະ. ໂດຍ. ພີ່ນ້ອງເອີຍ. ຫາເພີ່ມໆໄປເນາະ. ແມ່ນ ເພີ່ມໄປເລື້ອຍໆ ເລື່ອງຂາຍຂອງ ເອົາສ່ຳທຶນເຮົາມີກ່ອນ. ຢ່າງໜ້ອຍກໍມີຫ້ອງຢູ່ ກໍຄິດຫາທາງໃໝ່ເນາະ ແບບວ່າມັນຍັງບໍ່ມີທຶນເຮັດຫຍັງ ກໍຍັງຕອບບໍ່ໄດ້ເນາະ. ໂດຍ. ແຕ່ບ່ອນພັກບ່ອນເຊົາແລ້ວຄ່ອຍວ່າກັນໃໝ່ເນາະ. ໂດຍ. ຄືວ່າອອກຈາກນີ້ແລ້ວກໍ ຄືມີບ່ອນຢູ່ພັກພິງ ແລ້ວກໍຄ່ອຍໆຫາໃໝ່ວ່າງານອີ່ຫຍັງພໍເຮັດຫຍັງກໍເຮັດໄປກ່ອນຈັ່ງຊີ້. ໂດຍ ໂດຍ. ເພາະມັນຈຳເປັນແລ້ວນະ. ແມ່ນບໍ່ ພໍ່ບອດ? ແມ່ນ. ທາງພໍ່ບອດຄິດວ່າຈັ່ງໃດ? ແລ້ວແຕ່ເອື້ອຍເພິ່ນຕັດສິນໃຈແລ້ວ. ເພິ່ນຕັດສິນໃຈຂາຍກັບເຂົ້າ ຂາຍກັບເຂົ້າກ່ອນເນາະ ຄ່ອຍມີເງິນມີທຶນແລ້ວກໍຄ່ອຍວ່າອີກ. ໂດຍ. ວາງແຜນອີກທີໜຶ່ງ. ໂດຍ. ວ່າຊິເຮັດຫຍັງຕໍ່. ຖ້າຍັງບໍ່ມີກໍມີໃຜຈ້າງອີ່ຫຍັງກໍໄປກ່ອນ. ແຕ່ວ່າເຮົາມີບ່ອນຢູ່ແລ້ວສະບາຍໃຈອີກແບບໜຶ່ງ. ໂດຍ ໂດຍ ໂດຍ. ຢູ່ເຊົາແລ້ວກໍສະບາຍໃຈໄປອີກຢ່າງ. ໂດຍ. ເຮົາກໍບໍ່ອັນນັ້ນ ມີແຕ່ວ່າຕື່ນມາເຮົາກໍໄປຫາເຮັດວຽກເຮັດງານເນາະ. ໂດຍ. ເພາະວ່ານັ້ນກໍໄດ້ ປັບປຸງກັບເຂົ້າໄປ. ຄືວ່າຢູ່ນີ້ກໍຢູ່ໄດ້ແຕ່ຮ່າງກາຍເນາະ ຈິດໃຈມັນບໍ່ພ້ອມ ມັນກໍຢູ່ບໍ່ມ່ວນ ຢູ່ແລ້ວບໍ່ມີຄວາມສຸກ. ສິ່ງທີ່ເຮົາຝັນໄວ້ມັນກໍແຕກສະຫຼາຍກໍມີເນາະໃນໃຈ. ມັນໝົດແລ້ວເນາະ. ໂດຍ. ຄວາມຫວັງມັນລະລາຍໄປນຳໄປໝົດ. ຕອນນີ້ເວົ້າງ່າຍໆວ່າ ເຂົ້າໄປເຊົ່າຫ້ອງພຸ້ນນະ ໄປຕັ້ງໂຕກ່ອນບໍ່? ໂດຍ. ຍັງວ່າບໍ່ໄດ້ໄປເລີຍ ຍັງວ່າບໍ່ໄດ້ເຮັດຫັ້ນເຮັດນີ້ວາບໆດອກເນາະ. ໂດຍ. ເພາະວ່າເງິນມີບໍ່ພ້ອມ ແຕ່ວ່າຂໍໃຫ້ໄດ້ອອກຈາກບ້ານນີ້. ກໍ ເງິນຍັງບໍ່ພໍ ຊິໃສ່ຄວາມຄິດໃໝ່. ຄ່າຫ້ອງຄ່າຫຍັງກໍແພງເລີຍ. ກໍ 600,000 ລວມຄ່ານ້ຳຄ່າໄຟ. ຕໍ່ເດືອນບໍ່? ຕໍ່ເດືອນ. ເດືອນລະ 600,000. ໂດຍ. ຖ້າມີຕູ້ເຢັນກໍ ເດືອນລະພັນ ເພິ່ນຊິຄິດ ເວົ້າງ່າຍໆ ເພິ່ນຊິຄິດຄ່າໄຟຕ່າງຫາກ ຖ້າເຮົາມີຕູ້ເຢັນ ຖ້າບໍ່ມີກໍລວມຢູ່ໃນຫັ້ນ. ໂດຍ. ຄັນໄປຢູ່ເຊໂນແລ້ວ ສົມມຸດວ່ານັ້ນນີ້ມັນຕ້ອງ ຖ້າວ່າໄປຫາຕັດອ້ອຍຕັດຫຍັງ ມັນກໍຕ້ອງໄດ້ອັນນັ້ນໄດ໋ນີ້ເນາະ ມັນກໍຕ້ອງໄດ້ມາໄກແລ້ວບາດ ຄັນວ່າຄິດວ່າຕັດອ້ອຍນະ. ກໍຢ່າແຫຼະເນາະ. ໂດຍ. ຂໍທີ່ຢູ່ທີ່ນອນໃຫ້ມັນສະບາຍໃຈ ກໍໄກກໍພະຍາຍາມ. ໄກຢູ່ດອກ ຖ້າແມ່ນແຖວນີ້ມາຕັດອົງຕັດອ້ອຍກໍໄດ້. ກໍບໍ່ໄກປານໃດເດ້ ເຮົາມາກໍທຳມະດາຢູ່ ບໍ່ຈັກເນາະ. ຢູ່ໃນນີ້ ພັກຢູ່ໃນນີ້ກໍແບບ ເອື້ອຍມັນບໍ່ມີຄວາມສຸກເນາະ. ໂດຍ. ເມື່ອຍງານແດ່ ເມື່ອຍໃນໃຈຄວາມຄິດແດ່ ມັນຊິເມື່ອຍ ມັນຊິເສົ້າໄປເບິດໃນໃຈເນາະ ມັນໝອງໝົ່ນ. ແມ່ນ ຖ້າເຮົາ ໂດຍ ມີຄວາມໃນໃຈແບບວ່າບໍ່ສະບາຍໃຈແຫຼະ ເຮົາຊິບໍ່ຢາກຄິດຢາກອັນນັ້ນຊ້ຳເນາະ. ໂດຍ. ເຮັດວຽກເຮັດງານກໍບໍ່ມ່ວນບໍ່ຊື່ນຫັ້ນນະ. ແມ່ນ. ບໍ່ມີກຳລັງໃຈ ເວົ້າງ່າຍໆຊະ. ໂດຍ. ບໍ່ຫ້າວຫັນ. ສູ້ໆໄດ້ແຕ່ໃດເນາະ ບໍ່ເນາະ. ບໍ່ ບໍ່ເວົ້າຫຍັງບໍ່ນີ້? ບອກຄວາມຄິດເຫັນໄດ້ບໍ່? ວ່າໃຫ້ບ່າວວຽງສຳພາດກ່ອນ. ອໍ ເອົ້າ ແລ້ວໂທລະສັບໄປ. ເອົ້າ ໃຜມານະ? ໄປຢູ່ປະຕູພຸ້ນ ຕຽມສຳພາລະໄປທາງນີ້ ຕາມເວລາຈະຫົວແລ້ວເນາະ ໃຫ້ໂຕໂອນະ ມາຕຳລາ ເອົາແກ້ວ ບ່າວທຸກກໍວ່າຊິມາບ້ານນ້ອງທຸກ ໂທຫາຂ້ອຍ ໂທຫາບ່າວວຽງ. ເປັນໄດ໋ບໍ່ຈ້ອຍ? ບໍ່ໂທຖາມອັນພໍ່ຈ້ອຍເພິ່ນບໍ່? ເອົາມາໂທລະສັບນີ້ໂທນີ້. ດຽວກ່ອນ ເນາະ ແຕ່ວ່າຢ້ານວ່າຍັງດົນກະ ຫຼືວ່າຊິໄປສົ່ງກ່ອນ ຫຼືວ່າຈັ່ງໃດຫັ້ນນະ. ຂ້ອຍກໍຮູ້ຈັກແບບນັ້ນລະເນາະ ຂ້ອຍບັດນີ້ ອັນນີ້ບໍ່ເນາະ ອັນ ຄືວ່ານັ້ນນີ້ຢາກໄປກ່ອນບໍ່ເຈົ້ານະ ຄືວ່າແນວໃດ? ໄປກ່ອນລາວບໍ່? ກະຄັນຖ້າກະໄດ້ ແບບວ່າຄັນ ແຕ່ອີງຕາມແຕ່ບ່າວບອດຜູ້ທີ່ວ່າ ຜູ້ເພິ່ນຊິພາໄປເນາະ. ໂດຍ ແບບວ່າຄັນມີວຽກກະໄປສົ່ງກ່ອນກະໄດ້. ຖ້າວ່າບໍ່ມີວຽກກະກັບມາໃໝ່ອີ່ຫຍັງຈັ່ງນີ້ກະໄດ້ ເພາະວ່າແລ້ວແຕ່ອີງຕາມແຕ່ບ່າວບອດໄປສົ່ງເນາະ. ເພາະວ່າຂ້ອຍຊິເວົ້າແບບນີ້ ຄັນວ່າແນວໃດກະຊິໄປບາດນີ້ຢູ່ແລ້ວນະ ໄປກ່ອນເລີຍແລ້ວ. ໂດຍ ເພາະວ່າຄັນຊິຖ້າກັນນີ້ ຂ້ອຍກະຟ້າວໄປເຮັດແນວອື່ນຫັ້ນນະ ໄປສົ່ງແລ້ວລະແມ່ນ ຢູ່ຫ້ອງຢູ່ຫຍັງຖ້າ. ແມ່ນ ເພາະວ່າພໍ່ຈ້ອຍກະຊິຕາມໄປຢູ່ແລ້ວເດ້ ຍາມໃດກະໄດ້ ແລ້ວລະຂີ່ຕາມໄປ ລາວຮູ້ຈັກຢູ່ຫ້ອງເນາະ. ໂດຍ ຢູ່ຫັ້ນກະບໍ່ໄດ້ປ່ຽວລະຫວາ? ບໍ່ໄດ້ປ່ຽວ. ບໍ່ເປັນຕາຢ້ານປານໃດກະເນາະ. ແມ່ນໆໆ ກະດີຄືກັນແຫຼະເນາະ. ແມ່ນ ກະມີເຫດຜົນກະຖືວ່ານັ້ນຄືກັນພີ່ນ້ອງ. ສະບາຍດີ ສະບາຍດີທຸກຄົນ. ໄປ ສະບາຍດີເດີ ທາງນັ້ນສະບາຍດີເດີບອດ. ສະບາຍດີ. ນັ່ງອັນນັ້ນຫຍັງອັນນີ້ຮະ ຕົກລົງກັນໄດ້ບໍ່ນີ້? ຕົກລົງກັນເລື່ອງໃດ? ເອົາ ຊິເອົາ ຊິໄປທາງໃດ ຄືວ່າເຫັນກະສອບຄືຫຼາຍ ຕັ້ງສາລາຢູ່ນີ້. ໄປສ້າງເຮືອນຫໍໃໝ່. ຊິໄປອັນສ້າງເຮືອນຫໍໃໝ່. ໂດຍ. ນ້ອງເອີຍ ເປັນຈັ່ງໃດ ສາຫຼອກສາເລັງນະ ຮອດໃສແລ້ວ? ຍັງບໍ່ແລ້ວ. ພໍ່ຈ້ອຍຍັງໄປເຮັດຢູ່ ນັ້ນຢູ່ ເຫິງເຕີບຢູ່ ຕາມໂທຫາລາວໜ້ອຍວ່າຍັງເຫິງເຕີບ. ບໍ່ ບໍ່ ຕາມເພິ່ນນັດໄວ້ 3 ໂມງເນາະ. ຖ່າຍຄລິບຢູ່ ຈັກໜ້ອຍລາວໂທເນາະ. ຂ້ອຍຊິໂທຕອນນີ້ແຫຼະ. ເອົາມາໃຫ້ໄອ້ບອດໄດ້ໂທນະ ໃຫ້ໄອ້ບອດຄຸຍ. ເອີ ກຳລັງໂທ ເພິ່ນວ່າລາວໃຫ້ຖ້າຊິເອົາສາເລັງຂົນເອົາ ເທື່ອໃຫ້ຂ້ອຍເຂົ້າມາຕອນແລງ ເທື່ອຂ້ອຍໄປທາງໄກແລ້ວມັນກໍ ຍາກເນາະ. ຍາກ ບໍ່ແມ່ນອື່ນເນາະ ຢາກຊ່ອຍລາວໃຫ້ມັນງ່າຍນີ້ແຫຼະ. ແມ່ນບໍ່ ບ່າວວຽງ? ວ່າລາວສາເລັງແລ້ວ ໄປນຳຫຼັງ ໄດ້ຢູ່. ເພິ່ນວ່າພໍ່ຈ້ອຍວ່າ ໂອ້ຍ ໄປໂລດ ບັດແລ້ວຂ້ອຍຊິສາເລັງ ດຽວເອົາກໍແລ້ວແຕ່ລາວແຫຼະ ນັ້ນ ຄັນວ່າບໍ່ພາໄປ ຖ້າໄປພ້ອມກັນນະ ເພິ່ນລາວເວົ້າແບບນີ້ນະ. ເພິ່ນວ່າໄປກ່ອນໂລດ ແຮງດີແລ້ວເນາະ ເຮົາຂາກັບອອກ ເອົາໄປສົ່ງເລີຍ ລາວກໍຖ້າຢູ່ພຸ້ນເລີຍ ແມ່ລາວນະ ຄືຢາກ ລາວຢາກ ເຄື່ອງນະແມ່ນເມຍລາວ ໝົດເທົ່ານີ້ບໍ່ ເຄື່ອງ? ເຄື່ອງມີເທົ່ານີ້ ແລ້ວກໍມີເຂົ້າສອງສອບຢູ່. ດຽວຂ້ອຍຊິ ມີເຂົ້າອີກ. ເອົາໃຫ້ລາວນີ້ ຄືວ່າໜັກນຳຕົວເຂົ້ານັ້ນແຫຼະເນາະ. ຄັນວ່າຊາເລັງນະສອງຖ້ຽວເນາະ. ໂດຍ. ເພາະວ່າເຄື່ອງອີກ ເຂົ້າອີກ ກໍໄກເຕີບບາດນີ້. ເອົ້າ ແມ່ນບໍ່? ໃຫ້ລາວຖາມ ເລັ່ງຕ້ອງສອງ ເອົ້າ ຄັນ ຖາມຜົວເຈົ້າລອງເບິ່ງ. ສອງຖ້ຽວ ຄັນດຽວ ຄັນຊິຕິດເດ້ ຂ້ອຍກໍບໍ່ຈັກ. ຕິດ ຕິດຢູ່ ຕິດແລ້ວ ຕິດແລ້ວ ຕິດແລ້ວ. ໂລ.